ອັນນີ້ຈຽງກົກໄມ້ ອັນນີ້ຢູ່ຝັ່ງຂອງບ້ານຈຽງກົກໄມ້ ບ້ານພັດທະນານີ້ ບ້ານພັດທະນາວ່າຕົວນີ້. 2012 2013. ອັນນີ້ກາດຈຽງກົກ ຈຽງກົກໄມ້ ຊື້ຊັ້ນກໍຊື້ລະ. ອັນນີ້ເປັນນ້ຳມະນະ ນ້ຳມະ ວ່າໂຂນນ້ຳມະ ນີ້ເຮົາຊິໄປຂ້າມໂຂນນ້ຳມະນະ. ໂລດນ້ຳມະນີ້ໃຫຍ່ ໂອ້ ນີ້ ອັນນີ້ໄຫຼເຂົ້າອັນນ້ຳຂອງນະ ນ້ຳມະໄຫຼເຂົ້ານ້ຳຂອງ ທີ່ວ່າສົບມະວ່ານະ ສົບມະ. ເປັນນ້ຳມະຈຽງກົກໄມ້ ນ້ຳມະຈຽງກົກໄມ້ ວັດແຄມຕະຫຼາດ. ໂອ້ ນ້ຳນີ້ໃຫຍ່ ສູງ ໂຂງນີ້ສູງ ສູງ. ເມືອງນຳ ເມືອງນັງ ໂອ້ ນີ້ຢູ່ເມືອງນັງ ບ້ານປຸງຊາຍ ບ້ານປຸງຊາຍນີ້ ບ້ານປຸງຊາຍ. ໂອ້ ເບຍລາວນີ້ມີຫຼາຍແທ້ເນາະ ເປັນພີ່ນ້ອງຊາວຫຼອຍ. ໂຮງຮຽນປະຖົມ ປະຖົມຂຸມປຸງຊາຍ. ໂອ້ ໂຮງຮຽນນີ້ເດັກລາວ. ນີ້ເປັນຜິງກວນ ອອກຈາກຈຽງກົກເນາະ ຊິໄປປ່າແລ້ວຈຽງລາວ. ອັນນີ້ກອງທັບປະຊາຊົນລາວ ທັບສິກກຸນເມືອງຂອງລາວ. ວັນນີ້ວັນທີ 22 12 ເດືອນ 2024 ອອກມາຈາກເມືອງລາວ ມາທີ່ດ່ານຈຽງກົກ ມາອອກໄປປ່າແລ້ວຈຽງລາວແລ້ວ ຂາຍໄປປ່າແລ້ວຈຽງລາວແລ້ວ. ໄດ້ອອກມາລອດປອດໄພ ໄປນອນທີ່ເມືອງສິງຄືນໜຶ່ງເນາະ. ຂົວມິດຕະພາບລາວມຽນມາ ລາວມຽນມາເຟຣນຊິບ. ວັນນີ້ມາເຖິງຂົວມິດຕະພາບນີ້ແລ້ວ ມາແລ້ວ ມາແລ້ວ. ໂອ້ ນີ້ຂົວນ້ຳກວ້າງໆໃຫຍ່ໆ. ນີ້ເຮົາມາເຖິງຂົວສະພານມິດຕະເນາະ ລາວມຽນມາ. ໂອ້ ອັນນີ້ຂຶ້ນກັນນີ້ເປັນເມືອງລາ ນີ້ຂຶ້ນກັນນີ້ນະ ເປັນເມືອງລາ ລົງໄປກໍເປັນເມືອງໄທ. ອັນນີ້ມາເຖິງແລ້ວເນາະ ມາເຖິງ ອັນນີ້ເປັນເມືອງລານະ ກໍເປັນເມືອງລາ ເມືອງລາ ໄປນີ້ເປັນເມືອງໄທ ໄປຕອນນີ້ເປັນຈຽງລາວ ຈຽງຕຸງ. ອັນນີ້ເຮົາໄດ້ມາແອ່ວຂົວແຫ່ງນີ້ ສ່ວນວ່າມາປອກທົນສອງ ປອກທົນນີ້ເຮົາໄດ້ເຂົ້າກັບເມືອງລາວ ປອກທົນແລ້ວນີ້ເຮົາ ເພິ່ນບໍ່ອະນຸຍາດໃຫ້ເຂົ້າໄປເທື່ອນະ ເພິ່ນມີນະໂຍບາຍ ໄປເໜືອເພິ່ນມີນະໂຍບາຍ ໄປນີ້ເພິ່ນມີນະໂຍບາຍແລ້ວເນາະ. ດຽວເຮົາເຂົ້າມາເຖິງທີ່ນີ້ ໃຜເຄີຍມາແອ່ວຂົວມິດຕະພາບລາວມຽນມາ ທີ່ນີ້ກໍມາແອ່ວນະ ມາແອ່ວໄດ້ສະບາຍ. ອີໄປແອ່ວອາບນ້ຳກໍໄດ້ນີ້. ໂອ້ ງາມ ດີອັດສະຈັນນະ ຂອງທຳມະຊາດ ທຳມະຊາດນະ ມັນດີອັດສະຈັນ. ສາຍນ້ຳມັນແຮງນະ ເປັນນ້ຳ ນ້ຳຄືຊີວິດນະ ຊີວິດຄືນ້ຳ. ເຮົາມີນ້ຳ ເຮົາກໍມີຊີວິດ ມີນ້ຳກໍມີຊີວິດ ຕ້ອງໃນນ້ຳນີ້ມີຊີວິດ ໃນນ້ຳມີປາ ເໜືອນ້ຳກໍມີຄົນຢູ່ເນາະ ແລ້ວກໍໃນນ້ຳກໍມີຊັບສິນເງິນຄຳ ມີຊາຍມີໝາກຫີນ ເພິ່ນເອົາຊາຍເອົາໝາກຫີນກະກໍ່ສ້າງ ຫວ່ານປຽງປຽງ. ຄົນເຮົາກໍເໝືອນກັນເນາະ ໃຊ້ຊີວິດຄືເໝືອນພະດູຈະດັ່ງແມ່ນ້ຳ ເຮົາທີ່ໄດ້ເປັນແມ່ນ້ຳ ສາມາດສ້າງຕັ້ງດີຕັ້ງງາມໄດ້ ຄືເຮົາຄູ່ກໍຄູ່ຄົນວ່າ ສັດ ຄົນ ສິ່ງຂອງ ຄືມັນພໍເປັນປະໂຫຍດ ຄືມັນພໍໄດ້ຮັບປະໂຫຍດຈາກເຮົາໄດ້ ຈຶ່ງວ່າເຮົາໄດ້ມາແອ່ວແທ້. ໂອ້ ສ່ວນວ່າອະລັງການແທ້ໆເນາະ ອະລັງການງານ. ເຮົາທັງຫຼາຍໄດ້ຈູງກັນມາແອ່ວນ້ຳຂອງນີ້ ກໍມາແອ່ວກັນ ເພາະວ່າຮ້ອນນີ້ກໍອາບນ້ຳຂອງນີ້ຍັງດີ. ດຽວນີ້ມັນຍາມໜາວ ເດືອນກຳຍາມໜາວນີ້ມັນບໍ່ ໂຕມັນບໍ່ອອກເຫີມ ບໍ່ຄ່ອຍອາບນ້ຳກໍຄືເທົ່າໃດເນາະ. ກໍຂໍໃຫ້ຊວນກັນໄດ້ມາແອ່ວເດີ ມາແອ່ວ. ດຽວນີ້ບ້ານເມືອງໄພນີ້ເພິ່ນສະຫງັດ ມາແອ່ວກໍໄດ້ ມາແອ່ວກໍແຄມ ນີ້ຂົວມິດຕະພາບນີ້ແຄມ.